ຮາໂລ ສະບາຍດີ ສະບາຍດີ ຂໍຕ້ອນຮັບທຸກຄົນເຂົ້າສູ່ຄລິບການສອນພາສາຈີນກາງໃນຫ້ອງຮຽນເກັ່ງຈີນ ຫັນຢູ່ປັງປັງຕາ ກັບອາຈານແຈັກ ບຣາວເນາະ. ມື້ນີ້ເຮົາຈະມາຮຽນປະໂຫຍກສັ້ນໆ ງ່າຍໆ ທີ່ວ່າມັກໃຊ້ກັນເປັນປະຈຳເນາະ. ໂອເຄ ເຮົາຮຽນກັນເລີຍ. ໄປ ມັນຕູໄລ 你去哪儿？ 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 我去医院。 我去医院。 你去哪儿？ 你去哪儿？ 我去学校。 我去学校。 你去哪儿？ 你去哪儿？ 我去书店。 我去书店。 你去哪儿？ 你去哪儿？ 我去图书馆。 我去图书馆。 你去哪儿？ 你去哪儿？ 我去教室。 我去教室。 ไอ้ปู 你去哪儿？ 我去图书馆。 你去哪儿？ 我是学校。 ບໍ່ມີຄຳວ່າ 学生 ໃນນີ້ນະ. 学校。 学校 ຊື່ໆ. ເອົາ ມື້ອາຈານເອີ້ນຕື່ມເດີ ເອີ້ນຄົນອື່ນກໍໄດ້. 你去哪儿？ 我去教室。 你去哪儿？ 我去学校。 啊，我去学校。好，你去哪儿？ 我去医院。 ອາຈານບອກແລ້ວ ບໍ່ແມ່ນ 是 ແຕ່ແມ່ນ 去 去 ຈະໄປເນາະ. 来，你去哪儿？ 我去书店。 我去书店。很棒 ມັນເກັ່ງຊີ້ເນີ ຕອບໄວ ຕອບຖືກ ທັນອົກທັນໃຈເນາະ. 来，你去哪儿？ 我去图书馆。 好，很棒。你去哪儿？ 我去教室。 很棒，非常棒。来，你去哪儿？ 我去图书馆。 好，我去图书馆。 ไอ้เป้ 你去哪儿？你去图书馆。好，很棒。ໂອເຄ 来 ມີກີ້ນາເວົ້າເລີຍເນາະ ເວົ້າເລີຍ. ໂອເຄ ມາ 你去哪儿？好，很棒。你去哪儿？好，我去医院。โอเค 可以。医院 ແມ່ນໂຮງໝໍເນາະ. 来，你去哪儿？我去书店。好，很棒。来，你呢？你去哪儿？ 我去学校。 我去学校ເນາະ ອອກສຽງຖືກ 学校ເນາະ 学校 ແປວ່າ ເປັນຫຍັງ? ໂຮງຮຽນ. 学校 ໂຮງຮຽນ. 书店 อ๋อ 图书馆 教室 医院 好，来 ອັນນ່າ ນຳສາມອັນເບິ່ງ. 你去哪儿？ ເຈົ້າໄປໃສ? 我去 ຂ້ອຍ 我去 ຂ້ອຍໄປ 我去 ບໍ່ແປກໍໄດ້ ອ່ານໂລດ ອ່ານໄປໂລດ. 我去医院 我去学校 我去书店 我去图书馆 我去教室。 好 ອັນນ່າ ການຮຽນໃນມື້ນີ້ແມ່ນການຖາມວ່າເຈົ້າໄປໃສເນາະ ເຊິ່ງວ່າເຈົ້າໄປໃສ ພາສາຈີນວ່າ 你去哪儿ເນາະ 你去哪儿. ແລະຄຳສັບ ຫຼືວ່າປະໂຫຍກທີ່ອາຈານເອົາມາສ້າງມື້ນີ້ແມ່ນຈັ່ງຊີ້ເນາະ 你去哪儿？我去医院. ເຈົ້າໄປໃສ? ຂ້ອຍໄປໂຮງໝໍເນາະ. 你去哪儿？我去学校. ເຈົ້າໄປໃສ? ຂ້ອຍໄປໂຮງຮຽນເນາະ. 你去哪儿？我去书店. ເຈົ້າໄປໃສ? ຂ້ອຍໄປຮ້ານຂາຍປຶ້ມເນາະ. 你去哪儿？我去图书馆. ເຈົ້າໄປໃສ? ຂ້ອຍໄປຫໍສະໝຸດເນາະ. 你去哪儿？我去教室. ເຈົ້າໄປໃສ? ຂ້ອຍໄປຫ້ອງຮຽນເນາະ. ແລະນີ້ກໍຄືປະໂຫຍກງ່າຍໆທີ່ວ່າມາສອນໃນມື້ນີ້ເນາະ. ແລ້ວກໍບົດຮຽນຕໍ່ໄປອາຈານຈະນຳປະໂຫຍກທີ່ວ່າມັນໄດ້ໃຊ້ໃນຊີວິດປະຈຳວັນມາສອນໃຫ້ຕື່ມເນາະ. ສຳລັບຄລິບນີ້ ສຳລັບວິດີໂອນີ້ ຂອບໃຈທີ່ມາຕິດຕາມກັນ ຂອບໃຈທຸກຄົນທີ່ເຂົ້າມາເບິ່ງກັນເນາະ. ຄັນຖ້າທ່ານຄິດວ່າວິດີໂອນີ້ມີຄວາມໝາຍ ຫຼືວ່າໜ້າສົນໃຈ ຢ່າລືມກົດໄລ ກົດແຊ ຄອມເມັນໃຫ້ກັບຂ້າພະເຈົ້າດ້ວຍເນາະ. ສຳລັບຄລິບນີ້ 就这样了 ບາຍບາຍ 谢谢大家.